ໂອ້ ມາຫວ່ານແຕກຄັກເນາະ. ເນາະ ເປີດພາບມາກໍພາກັນມາຢູ່ໜອງພີ້ເດີ ບາດນີ້ເນາະ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ. ທັກທາຍສະບາຍດີບັນຍາກາດຕອນເຊົ້າໆເດີ. ສະບາຍດີເດີແມ່ເດີ. ສະບາຍດີ. ສະບາຍດີບັນຍາກາດຕອນເຊົ້າໆເນາະ. ພາກັນອອກມາຫາປາເນາະ ທາງພີ່ອ້າຍເພິ່ນອອກມາ ພາມາຫາປາ ມາຫາຈັບປາໄປເຮັດແນວຢູ່ແນວກິນເນາະ. ກະຄືບ່າວຈິດໄດ້ພາແມ່ເດີນທາງມາຮອດໂຄລາດ ຫຼືວ່ານະຄອນລາຊະສີມາ ກະຄືມື້ວານນີ້ເນາະ ຮອດປະມານ 5 ໂມງແລງ. ແລ້ວກະພາເພິ່ນນອນຢູ່ນີ້ຄືນໜຶ່ງ. ມື້ຄືນນີ້ເປັນຈັ່ງໃດແມ່ ນອນຫຼັບຄັກຢູ່ບໍ່? ນອນຫຼັບຄັກຢູ່. ກະຝັນເຫັນເລກເດັດຢູ່ບໍ່? ບໍ່ຝັນເລີຍ. ນອນຫຼັບຄັກເລີຍເນາະ ບໍ່ໄດ້ຝັນອີ່ຫຍັງເລີຍນະ. ບໍ່ຝັນຫຍັງເລີຍ. ເປັນຈັ່ງໃດບັນຍາກາດແບບນີ້ ຄືບ້ານເຮົາຢູ່ບໍ່ແມ່? ຄືບ້ານເຮົາແຫຼະ ບັນຍາກາດນີ້ກໍໄປບ້ານກໍມີຫຍັງ ບັນຍາກາດຢູ່ນີ້ເນາະ. ຢູ່ບ້ານພີ່ສາວຄົນໂຕຂອງບ່າວຈິດ ພີ່ນ້ອງເອີຍ ເພິ່ນໄດ້ແຟນເປັນຄົນໄທເນາະ ເພິ່ນກະມາຢູ່ນີ້ແຫຼະ. ພີ່ FC ກະຄອມເມັນ ເອົ້າ ຄືເວົ້າພາສາໄທໂຄລາດ ເພິ່ນວ່າເນາະ ກະຄືເພິ່ນຢູ່ໂຄລາດເນາະ. ກະເວົ້ານັ້ນແຫຼະນະ ບ່າວຈິດກະຟັງບໍ່ຢາກເຂົ້າໃຈປານໃດດອກ ເພິ່ນເວົ້າເນາະ. ເຂົ້າໃຈຢູ່ບໍ່ແມ່? ເຂົ້າໃຈແລ້ວປານໃດ. ເນາະ ກະຄ້າຍໆກັນຫັ້ນແຫຼະເນາະ. ເຫຼືອຢູ່ຕົວໜຶ່ງແມ່ ປາຄໍ່. ນີ້ ດຽວໃຫ້ທຸກຄົນເບິ່ງພາບບັນຍາກາດໂດຍລອບໆເນາະ ຢູ່ທີ່ໜອງນີ້. ໂອ້ ມືດແດ່ເດີ. ເອົາ ໄດ້ອີກແລ້ວນີ້ ໄດ້ສາມໂຕເນາະ ມີແຕ່ປາໝໍ້ ປາເຂັງນີ້. ໂອ້ ມັນສຸດໆເນາະແມ່ເນາະ. ປີ້ງນີ້ມັນ ໂອ້ ຄັກຄືຫຍັງແຫຼະນີ້. ກະຄືທີແລກວ່າຊິພາແມ່ກັບມື້ນີ້ແຫຼະ ວ່າຊິມານອນຢູ່ນີ້ຄືນໜຶ່ງວ່າເນາະ ແຕ່ບ່າວຈິດຄິດວ່າດົນໆເນາະແມ່ ຊິໄດ້ມາພໍ້ກັນຫັ້ນນະ. ມາພໍ້ກັນບາດນີ້ ພີ່ສາວຄົນໂຕນີ້ເພິ່ນກະ ຍັງຄິດເຖິງກັນຢູ່ບາດນີ້ ບໍ່ຄ່ອຍໄດ້ກັບໄປບ້ານນະ ບໍ່ຄ່ອຍມີເວລາຊັ້ນຊະເນາະ ບໍ່ຄ່ອຍມີເງິນນະ ກັບບ້ານມັນກະຕ້ອງໃຊ້ຄ່າໃຊ້ຈ່າຍຫຼາຍຢູ່ເນາະ. ມື້ນີ້ບ່າວຈິດເນາະ ໄດ້ພາແມ່ມາທ່ຽວກຸງເທບແລ້ວກະ ມັນກະເປັນທາງຂາກັບພໍດີເນາະແມ່ເນາະ. ທາງກັບພໍດີ ກະເລີຍແວະເລີຍ ກະເລີຍແວະຢູ່ຫຼິ້ນນຳກ່ອນເນາະ. ກະຄືບໍ່ໄດ້ພໍ້ກັນປະມານ 20 ກວ່າປີແລ້ວເນາະ ພີ່ນ້ອງເອີຍ. ບ່າວຈິດກະເລີຍຢູ່ນອນຈັກສອງຄືນກ່ອນເນາະແມ່. ນອນຈັກສອງຄືນກ່ອນຈັ່ງກັບ. ນອນຈັກສອງຄືນແລ້ວກະຄ່ອຍພາແມ່ກັບບ້ານເນາະ. ຍັງບໍ່ໄດ້ຄິດຮອດບ້ານນະວ່າ? ຍັງບໍ່ຄິດຮອດປານໃດ. ມາຢູ່ນີ້ກະຄືແບບວ່າບໍ່ໄດ້ຄິດຮອດບ້ານເລີຍເນາະ ນີ້. ຫາກິນແບບບ້ານນອກ. ໂອ້ ນີ້ພີ່ນ້ອງເອີຍ ເອົາ ມາເບິ່ງ ມາເບິ່ງ ແມ່ຊິໄປເດ້ ລາວໄດ້ແລ້ວ. ໂອ້ ປາຄໍ່ໃຫຍ່ ນີ້ ໃຫຍ່ຄັກ ໃຫຍ່ຄັກ. ໂອ້ ຫາຢູ່ຫາກິນຕາມທຳມະຊາດພີ່ນ້ອງເອີຍ. ບັນຍາກາດຄັກຫຼາຍເນາະ. ໂອ້ ໃຫຍ່ຄັກອີ່ຫຼີ. ກົວໂດດລົງບໍ່ຄື ມື້ນີ້ກໍໄດ້ແນວຢູ່ແນວກິນແລ້ວເນາະ. ທາງພີ່ອ້າຍເພິ່ນມາຫາ ພາມາຫາຈັບປາ. ໂອ້ໂຫ ປາຄໍ່ໃຫຍ່ ແກງຕົ້ມປາຄໍ່ໃຫຍ່ເດ້ມື້ນີ້. ກັບໄດ້ໜໍ່ໄມ້ເນາະແມ່ເນາະ. ໄດ້ໜໍ່ໄມ້ເພິ່ນມາຫາເອົາແຖວນີ້ແຫຼະ. ກໍໜໍ່ໄມ້ ແກງໜໍ່ໄມ້ກັບຕົ້ມປາມື້ນີ້ ໂອ້ ຄັກຫຼາຍເນາະ. ນີ້ກໍຄືພາບບັນຍາກາດຢູ່ທີ່ອັນບ້ານຂອງພີ່ສາວເດີເນາະ ພີ່ນ້ອງເອີຍ. ໂອເຄເນາະ ນີ້ທາງພີ່ອ້າຍເພິ່ນກໍກຳລັງງົມປາຢູ່. ຮະ ພໍແລ້ວ. ເອົາເນາະ ຫຼັງຈາກທີ່ໄດ້ປາຄໍ່ໃຫຍ່ໄປແລ້ວ ເຮົາກໍຊິພາກັນໄປຫາຕົ້ມປາ ໄປຫາແຕ່ງຢູ່ຄົວກິນກ່ອນເດີບາດນີ້ເນາະ ພີ່ນ້ອງເອີຍ. ນີ້ເນາະ ພາບບັນຍາກາດແບບວ່າຄ້າຍໆກັບໝູ່ບ້ານຂອງບ່າວຈິດເລີຍເນາະ ພີ່ນ້ອງເອີຍ. ມັນກໍເປັນຕາຢູ່ຢູ່ເນາະ ບັນຍາກາດບ້ານນອກບ້ານນາ. ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ນີ້ ໂອ້ ບ້ານສອງຊັ້ນເນາະ. ບັນຍາກາດດຽວກັນເລີຍກັບຢູ່ທາງບ້ານຂອງບ່າວຈິດເນາະ ຢູ່ທີ່ອຳເພີໂນນໄທນະພີ່ນ້ອງ ໂນນໄທ ນະຄອນລາຊະສີມາ. ນີ້ພາບບັນຍາກາດພາຍໃນໝູ່ບ້ານເພິ່ນເນາະ. ດຽວພາພີ່ໆ FC ຍ່າງເລາະເບິ່ງກ່ອນຈັກໜ້ອຍໜຶ່ງເນາະ ຍ່າງເລາະຍ່າງຊົມນີ້. ອໍ ອັນນີ້ກໍຄືບັນຍາກາດໝູ່ບ້ານເນາະ ໝູ່ບ້ານຂອງທາງເອື້ອຍເພິ່ນຢູ່. ອັນນີ້ກໍເປັນເຮືອນຂອງເພິ່ນເດີ ເຮືອນໃໝ່ເນາະ ຫາກະເຮັດແລ້ວ. ນີ້ ພາບບັນຍາກາດກໍເປັນປະມານນີ້ເນາະພີ່ນ້ອງເອີຍ. ເປັນຕາຢູ່ ໂອ້ ບັນຍາກາດດຽວກັນເລີຍເນາະ ມີເລົ້າເຂົ້າເລົ້າຫຍັງ. ໂອ້ ໝາ ໂອ້ ໝາຫຼາຍພີ່ນ້ອງເອີຍ ແລ່ນມາເກືອບບໍ່ທັນເນາະ. ໝາກໍເປັນຕາຢ້ານກະເດາະ. ໂອ້ໂຫ ວ່າຊິພາພີ່ FC ຖ່າຍເບິ່ງບັນຍາກາດພາຍໃນໝູ່ບ້ານເນາະ ແຕ່ວ່າຖ່າຍໄດ້ໜ້ອຍໜຶ່ງ ເພາະວ່າໝາຫຼາຍ ໝາດຸເນາະ. ໂອ້ ແລ່ນໃສ່ ແລ່ນນຳເກືອບບໍ່ທັນ. ໃສທາງແມ່? ເອົ້າ ເຮັດຫຍັງກິນມື້ນີ້? ມີຈັກເມນູ? ແກງໜໍ່ໄມ້ກັບຊິຕົ້ມປາ ຕົ້ມປາຄໍ່ ປາຄໍ່ໃຫຍ່ໆ ປາຄໍ່ໃຫຍ່ເນາະ. ໄດ້ໂຕໜຶ່ງກໍເຫຼືອກິນເນາະ ແລ້ວກໍແກງໜໍ່ໄມ້ແດ່ເນາະແມ່ເນາະ. ນີ້ແກງໜໍ່ໄມ້ ແກງໜໍ່ໄມ້ ໜໍ່ໄມ້ຫຍັງເຂົາເອີ້ນນີ້? ໜໍ່ໄມ້ລ້ຽງນ້ອງ ໜໍ່ໄມ້ລ້ຽງນ້ອງ. ທາງແມ່ຊິລົງມືເອງເລີຍບໍ່ ແກງໜໍ່ໄມ້? ຊິລົງມືເອງແຫຼະ. ຕອນນີ້ໜໍ່ໄມ້ກໍກຳລັງຕົ້ມເນາະ ກຳລັງຊິໄດ້ທີ່ແລ້ວເນາະພີ່ນ້ອງເອີຍ. ມື້ນີ້ເຮັດເມນູແກງໜໍ່ໄມ້ເນາະ ທາງແມ່ກໍກຳລັງລົງມືຕຳ ຕຳເຂົ້າເບືອເນາະແມ່ເນາະ. ຕຳເຂົ້າເບືອ ແກງໜໍ່ໄມ້ ແກງໜໍ່ໄມ້. ເປັນພິຊາເດີເນາະ. ມີໝາກມ່ວງ ໝາກມ່ວງຫຼາຍຂະໜາດເລີຍ. ມາພີ້ແມ່ບອກວ່າ ອັນໄດ້ຍືດເສັ້ນຍືດສາຍແດ່ເພິ່ນວ່າ. ມາຢູ່ບ້ານນີ້ກໍບັນຍາກາດຄ້າຍໆບ້ານເນາະ. ນີ້ຄືບ້ານເຮົານີ້. ຢູ່ພຸ້ນຢູ່ກຸງເທບ ຢູ່ຄອນໂດຢູ່ຫຍັງ ມັນກໍບໍ່ມີບ່ອນໄປເນາະ ນອນຢູ່ແຕ່ຫ້ອງກໍເມື່ອຍເພິ່ນວ່າ. ແຕ່ວັນນີ້ຍັງວ່າໄດ້ແຕ່ງຢູ່ແຕ່ງກິນ ຢູ່ພຸ້ນມີແຕ່ຊື້ເອົາ ຢູ່ພຸ້ນ ຊື້ແບບເຂົາເຮັດໄວ້ເລີຍ ມັນສະດວກສະບາຍເນາະ. ມີ FC ວ່າ ພີ່ສາວຄົນໂຕກັບແມ່ ໂອ້ ໜ້າຄືກັນແທ້ ເພິ່ນວ່າເນາະ. ຄືຢູ່ບໍ່? ເພິ່ນວ່າຄືກັນແທ້ ເພິ່ນວ່າເນາະ. ກຳລັງເຮັດກັບເຂົ້າເນາະ ແກງໜໍ່ໄມ້ ແລ້ວກະ ເຮັດເຂົ້າ ປາຄໍ່ ໃສ່ປາຄໍ່ ປາຄໍ່ໃຫຍ່ເນາະ ຕົ້ມປາຄໍ່ໃຫຍ່ພີ່ນ້ອງ. ແກງໜໍ່ໄມ້ໃສ່ໄກ່ບໍ່? ແກງໜໍ່ໄມ້ໃສ່ໄກ່. ມີໄກ່ນຳ ມີໄກ່ ໝາກບວບ ຜັກແຍງ ຜັກຄະ ເຄື່ອງຄົບຢູ່ເນາະ. ຄົບຢູ່ ແຊບໆ ແຊບໆ ຊະມື້ນີ້ ກິນແກງໜໍ່ໄມ້ສີມືແມ່ເນາະ. ແຊບ ຈັກມັນຊິເປັນຄືເກົ່າບໍ່? ແມ່ກໍຄິດຄືເກົ່າບໍ່? ຕັດພາບມາບັດທີນີ້ກໍຖືວ່າປຸງແລ້ວລະບໍ່ແມ່? ຍັງ ກຳລັງປຸງ. ກຳລັງຊິປຸງ ມາເບິ່ງເນາະ ສູດຂອງອີ່ແມ່ເພິ່ນວ່າໃສ່ຫຍັງແດ່ເນາະ ສູດແກງໜໍ່ໄມ້ບ້ານເຮົາເນາະ ພີ່ນ້ອງເອີຍ ແກງໜໍ່ໄມ້ແບບລາວໆເນາະ. ມາເບິ່ງມາຊົມນຳກັນ ເຕັມໝໍ້ອະຍະຢູ່ ໂອ້ ເດີ ເຕັມໝໍ້ ນີ້ ຫຼາຍ ເຕັມໝໍ້ເລີຍ. ກິນໄດ້ຊິເບິດບັດນີ້ ຊິເບິດແລ້ວ. ທາງແມ່ເພິ່ນເຮັດສູ່ອັນລູກເຂີຍ ແລ້ວກະລູກສາວກິນເນາະ ພີ່ນ້ອງເອີຍ ລູກສາວຄົນໂຕເນາະ. ເອົາເນາະ ພີ່ນ້ອງ ຫຼັງຈາກທີ່ພາກັນກິນເຂົ້າກິນນ້ຳແລ້ວລຽບຮ້ອຍເນາະ ບ່າວຈິດກະຈະມາຖາມຄວາມຮູ້ສຶກຂອງແມ່ກ່ອນເນາະ ຫຼັງຈາກທີ່ໄປທ່ຽວກຸງເທບມາ ມີຄວາມຮູ້ສຶກຈັ່ງໃດ ແລະ ມາຢູ່ກັບເຮືອນພີ່ສາວຫຼັງນີ້ນີ້ເນາະ ມີຄວາມຮູ້ສຶກຈັ່ງໃດ ຢາກຊິກັບບ້ານບໍ່ ຫຍັງປະມານນີ້ເນາະ. ດຽວຊິຖາມວ່າໄປທ່ຽວກຸງເທບມານີ້ມ່ວນບໍ່? ມ່ວນຢູ່. ໄດ້ໄປເຫັນຄວາມຈະເລີນຂອງເມືອງກຸງເທບຄັ້ງແລກເນາະແມ່ເນາະ. ບໍ່ເຄີຍເຫັນຈັກເທື່ອ. ຄັກຢູ່ເນາະ. ຄັກ ມີແຕ່ອັນງາມ. ແຕ່ກະເມື່ອຍແດ່ເນາະ ເພາະວ່າ ເມື່ອຍແດ່ ມັນມີຄວາມສຸກ. ເພາະວ່າດົນໆຊິໄດ້ມີໂອກາດມາໄທເນາະ ໃນຮອບ 10 ປີເນາະນີ້ ໃນຮອບ 10 ປີທີ່ພາແມ່ມາທ່ຽວເນາະ. ແຕ່ກີ້ເພິ່ນກະເຄີຍມາເຮັດງານຢູ່ໄທເນາະ. ອັນນີ້ກະໄອ ບໍ່ສະບາຍແດ່ເນາະ. ກະນີ້ແຫຼະ ໄປທ່ຽວກຸງເທບມາກະມ່ວນເນາະ. ມ່ວນຢູ່. ໄປຢ້ຽມນ້ອງຢ້ຽມເອື້ອຍຢູ່ກຸງເທບແດ່ເນາະ. ຕອນນີ້ກະກຳລັງຊິຫຼົບກັບ ຕອນນີ້ກະມາພັກຢູ່ນຳເອື້ອຍ ຫຼືວ່າພີ່ສາວຄົນໂຕນັ້ນເອງເນາະ ພີ່ນ້ອງເອີຍ ຢູ່ທີ່ໂຄລາດເນາະ. ເຈົ້າມານອນຢູ່ນີ້ຄືນໜຶ່ງ ເຈົ້າເຫັນບັນຍາກາດພາຍໃນໝູ່ບ້ານນີ້ ເຈົ້າຢາກກັບບ້ານຢູ່ບໍ່? ກັບຢູ່ ມັນ ຄັນບໍ່ມີວຽກຫຍັງບໍ່ຢາກກັບດອກ. ມີວຽກທາງບ້ານຢາກກັບຢູ່. ມີວຽກມີງານ ຕອນນີ້ກະຮອດຍາມໄຮ່ຍາມນາແລ້ວເນາະ. ຍາມນານີ້ ກະຊິ ຖ້າວ່າບໍ່ມີວຽກມີງານຢູ່ບ້ານກະບໍ່ຢາກກັບແລ້ວເນາະແມ່ເນາະ. ເພາະວ່າຢູ່ນີ້ມັນກະ ບໍ່ຢາກກັບດອກ ມັນກໍຄືບ້ານເຮົານີ້. ພາບບັນຍາກາດກໍຄືບ້ານເຮົາເລີຍເນາະ. ກະປະມານນີ້ເນາະ ທາງພີ່ສາວຄົນໂຕ ຫຼືວ່າເອື້ອຍຂອງບ່າວຈິດນີ້ ເພິ່ນແບບວ່າອາຍເນາະ ເພິ່ນອາຍ ເພິ່ນບໍ່ກ້າອອກກ້ອງປານໃດ ກໍແບບ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຫາກວ່າບ່າວຈິດກໍໄດ້ຖ່າຍໄປໃຫ້ເບິ່ງແລ້ວເນາະ ໜ້າຕາເປັນຈັ່ງໃດ ກະມີພີ່ໆ FC ບອກວ່າຄືແມ່ຄັກແນ່ເນາະ ຖ້າວ່າເປັນເລກ 1 ກະເລກ 1 ຄືກັນເລີຍວ່າຊັ້ນ ຢາກຄືກັນເນາະ ເອົາວ່າບ່າວຈິດກັບແມ່ ອັນຄືກັນຢູ່ບໍ່ຊັ້ນເນາະ ຈັກຄືໃຜ ຄືພໍ່ບໍ່ ຫຼືວ່າຈັ່ງໃດເນາະ ບ່າວຈິດນີ້. ກະປະມານນີ້ເນາະ ມື້ອື່ນກະຊິໄດ້ພາທາງແມ່ເດີນທາງກັບບ້ານແລ້ວເນາະ ຮອດບ້ານໜ້າຈະປະມານ 3 ໂມງ 4 ໂມງເນາະ ເພາະວ່າຈະອອກເດີນທາງແຕ່ເຊົ້າມື້ອື່ນ. ຕອນນີ້ກະນອນຢູ່ນີ້ອີກຄືນໜຶ່ງ ຢູ່ນຳເອື້ອຍເນາະ ບັນຍາກາດກະຮ້ອນໆ ນັ່ງເຫື່ອແຕກເຫື່ອແຕນ ພີ່ນ້ອງເອີຍນະ. ກະມີປະມານນີ້ເນາະ ສຳລັບຄລິບວິດີໂອນີ້ ບ່າວຈິດກະຈັກຊິຖ່າຍຫຍັງເນາະ ມານີ້ກະມາຖ່າຍໃຫ້ທຸກຄົນໄດ້ເບິ່ງພາບບັນຍາກາດພາຍໃນໝູ່ບ້ານ ຢູ່ທີ່ອຳເພີໂນນສູງ ເອີຍ ໂນນໄທເນາະ ໂນນໄທ ຢູ່ທີ່ໂຄລາດ ພີ່ນ້ອງເອີຍ. ສຳລັບຄລິບນີ້ກະປະມານນີ້ເນາະແມ່ເນາະ. ຖ້າວ່າມີໂອກາດ ປະມານນີ້ແຫຼະ ມີໂອກາດປີໜ້າຟ້າໃໝ່ນີ້ ຢາກຊິມາທ່ຽວອີກບໍ່? ມາທ່ຽວຢູ່ ຄັນມີເວລາມາ. ແລະທີ່ສຳຄັນກໍຕ້ອງມີເງິນນຳເນາະ ເຖິງຊິມາໄດ້. ເຖິງຊິມາໄດ້. ເນາະ ສຳລັບຄລິບວິດີໂອນີ້ກະມີປະມານນີ້ແຫຼະເນາະ ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດ ແລະ ທາງແມ່ເດີເນາະ. ຝາກກົດໄລກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ ເພື່ອຊິໄດ້ມີກຳລັງໃຈເນາະ ໃນການຖ່າຍທຳຄລິບຕໍ່ໆໄປ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສຳບາຍດີແມ່ ຂໍຕົວລາໄປກ່ອນເດີເນາະ. ສະບາຍດີ. ສະບາຍດີ. ບາຍບາຍ.